ຕອນແລງແຮງຮ້ອນ. ກິນເຂົ້າແລ້ວກໍພັກຜ່ອນ ມື້ອື່ນກໍຊິໄດ້ອອກເດີນທາງແລ້ວ ໄປຮ່ຳໄປຮຽນຢູ່ໃນເມືອງ ກະຕັ້ງໃຈຮຽນເດີລູກເດີ ຈົບແລ້ວກະກັບຄືນມາພັດທະນາບ້ານເມືອງເຮົາໃຫ້ມັນຈະເລີນ. ໂດຍ ລູກ ຫຼັງຈາກຮຽນຈົບແລ້ວ ລູກຊິກັບມາບ້ານເຮົາດອກແມ່. ເອົາຈັ່ງຊັ້ນລະ ແມ່ຂໍເດີລູກເດີ. ໂດຍ. ຈົບມາລະກໍກັບຄືນມາຢູ່ບ້ານເຮົານີ້ແຫຼະ ມາພັດທະນາບ້ານເຮົາ. ເອົາ ກິນເຂົ້າ ພັກຜ່ອນເອົາແຮງ. ເອີຍແມ່ ລົດຊິອອກແລ້ວ ດຽວຊິບໍ່ທັນລົດນະ. ຕັ້ງໃຈຮຽນເດີລູກເດີ ແລ້ວກັບຄືນມາພັດທະນາບ້ານເຮົາ. ສະບາຍດີ ເຈົ້າ ອ້າວ ນີ້ກໍຖືວ່າເປັນມື້ເປີດໃໝ່ເນາະ ມື້ນີ້ເນາະ ມື້ເປີດເທີມທຳອິດເນາະ. ໂດຍ ນ້ອງຮູ້ຊື່ອາຈານແລ້ວບໍ່? ຍັງ. ເອົາ ເຂົ້າມາ ເປີດເທີມໃໝ່ ເກີດມາຊ້າແທ້. ເອົາ ແນະນຳຕົວໃຫ້ໝູ່ຮູ້ຈັກແດ່. ສະບາຍດີ ນ້ອງຊື່ສຸດາລັດ ມາຈາກນະຄອນຫຼວງ. ເອົາ ເອົາ. ອັນ ຂໍນັ່ງນຳໄດ້ບໍ່? ໄດ້. ອ້າວ ເພິ່ນຊື່ສຸດາລັດ. ນ້ອງດາກໍໄດ້. ເຂົາຊື່ບຸນຖະໜອມເດີ ເອີ້ນໜອມກໍໄດ້. ສະບາຍດີແມ່, ລູກຕ້ອງຂໍໂທດຫຼາຍໆ ທີ່ຊ່ວງນີ້ບໍ່ຄ່ອຍໄດ້ສົ່ງຂ່າວຫາແມ່ເລີຍ. ຢູ່ນີ້ລູກສະບາຍດີ, ລູກໄດ້ພົບກັບຜູ້ຍິງຄົນໜຶ່ງຊື່ສຸດາລັກ. ພວກເຮົາສອງຄົນຮຽນຫ້ອງດຽວກັນ. ພວກເຮົາຕ່າງຊ່ວຍເຫຼືອເຊິ່ງກັນແລະກັນໃນຍາມທີ່ລຳບາກ. ສຸດທ້າຍ ບໍ່ມີຫຍັງຫຼາຍ, ຂໍໃຫ້ແມ່ຮັກສາສຸຂະພາບແດ່ເດີ, ເພາະວ່າອາກາດຢູ່ພີ້ປ່ຽນແປງດຸຫຼາຍ, ບໍ່ຮູ້ວ່າບ້ານເຮົາຊິເປັນແນວໃດ. ດາ ເຮົາຮູ້ຈັກກັນມານີ້ກໍຫຼາຍປີແລ້ວເດ້ ແລະອີກຢ່າງປີນີ້ກໍເປັນປີສຸດທ້າຍແລ້ວ. ເຂົາວ່າເວລາມັນຜ່ານໄປໄວເນາະ. ຫັ້ນແຫຼະ ຊັ້ນເພິ່ນຊິກັບບ້ານເລີຍຫວາ? ຊິກັບໄດ້ຈັ່ງໃດ ໃນເມື່ອຫົວໃຈຂອງເຂົາມັນຢູ່ນີ້. ຊັ້ນເພິ່ນສັນຍາກັບເຂົາໄດ້ບໍ່ ວ່າຈະຢູ່ກັບເຂົາ? ສັນຍາ. ສັນຍາ. ຫຼາຍເດືອນແລ້ວທີ່ລູກໄປຮຽນຢູ່ພຸ້ນ, ແຕ່ລູກບໍ່ສົ່ງຂ່າວມາຫາແມ່ເລີຍ. ຂໍໃຫ້ລູກສົ່ງຂ່າວມາໃຫ້ແມ່ຮູ້ແດ່. ແມ່ຫວັງວ່າລູກຄົງສະບາຍດີ. ແມ່ຮູ້ວ່າລູກຄົງຈະເມື່ອຍໃນການຮຽນ, ແຕ່ແນວໃດກໍດີເດີລູກ. ຢ່າເບິ່ງບົດຮຽນຫຼາຍ, ກິນເຂົ້າກິນນ້ຳໃຫ້ອີ່ມແດ່. ຖ້າເງິນໝົດກໍບອກແມ່ເດີລູກ, ແມ່ຊິຂາຍຄວາຍສົ່ງເງິນໄປໃຫ້. ລຳບາກເທົ່າໃດກໍອົດເດີລູກເດີ. ຮາໂຫຼ ສະບາຍດີ. ດາ. ໜອມ ໂຕກັບມາຄືບໍ່ບອກ? ກໍຄືຂ້ອຍຢ້ານເຈົ້າເປັນຫ່ວງ ຕອນກັບຂ້ອຍກໍເລີຍບໍ່ໄດ້ຂໍໃຜເລີຍ. ແຕ່ຂ້ອຍຊອກຫາເຈົ້ານະ ເກືອບຕາຍກວ່າຊິເຫັນ. ຂ້ອຍມີຄວາມຝັນຕ້ອງເຮັດດາ ຂ້ອຍກໍຕ້ອງໄດ້ກັບບ້ານ. ແຕ່ຄຳສັນຍາເຮົາເດ? ຂ້ອຍຂໍໂທດຫຼາຍໆທີ່ເຮັດຕາມສັນຍາຂອງເຮົາບໍ່ໄດ້ ເພາະຂ້ອຍຕ້ອງເຮັດຕາມສັນຍາທີ່ແມ່ຂ້ອຍບອກ. ແຕ່ຂ້ອຍຮັກເຈົ້າໃດ໋. ດາ ແຕ່ຂ້ອຍກໍບໍ່ໄດ້ບອກວ່າບໍ່ໃຫ້ເຈົ້າມາຢູ່ນຳຂ້ອຍເດ້ລະ.